ສະບາຍດີພີ່ນ້ອງ, ຂອບຄຸນພະເຈົ້າເນາະ ສຳລັບບັດນີ້ທີ່ພະວິນຍານບໍລິສຸດຂອງພະເຈົ້າໄດ້ນຳຂ້ານ້ອຍມາແບ່ງປັນພະຄຳຂອງພະເຈົ້າ, ອັບເດດຄຳສອນໜຶ່ງທີ່ເປັນພະພອນໃຫ້ກັບພີ່ນ້ອງຫຼາຍໆ ໃນການຮຽນຮູ້ພະຄຳຂອງພະເຈົ້າ. ໃນພະຄຳພີໃນຕອນເຊົ້າໃນວັນນີ້ກໍຄືມີການທີ່ວ່າຫຍິບເອົາເລື່ອງຂອງພະຄຳພີຊາມູເອນບົດທີ 6 ມາແບ່ງປັນເນາະ. ຄືພະຄຳພີຊາມູເອນບົດທີ 6 ມັນເວົ້າເຖິງວ່າ ຂີດພະສັນຍາຂອງພະເຈົ້າຢູ່ທີ່ໃດ, ຢູ່ບ່ອນໃດບ່ອນນັ້ນກໍໄດ້ຮັບພະພອນ. ແນ່ນອນທຸກຄົນທີ່ເປັນຄຣິສຕຽນ ແຕ່ມີຄວາມເຊື່ອຢູ່ໃນຫຼັກພະຄຳຂອງພະເຈົ້າ. ເພາະວ່າຂີດພະສັນຍາຂອງພະເຈົ້າຢູ່ທີ່ໃດນະພີ່ນ້ອງ, ທຸກບ່ອນກໍໄດ້ຮັບພະພອນຂອງພະເຈົ້າ. ພະເຈົ້າສະຖິດຢູ່ໃນຊີວິດຂອງເຮົາ. ເມື່ອພະວິນຍານບໍລິສຸດຂອງພະເຈົ້າສະຖິດໃນຊີວິດຂອງເຮົາ, ເຮົາຢູ່ທີ່ໃດ, ທຸກທີ່ທີ່ເຮົາຢູ່, ທີ່ນັ້ນກໍໄດ້ຮັບພະພອນ. ຢ່າໃຊ້ຄຳສາບແຊ່ງອອກຈາກປາກຂອງເຮົາ. ຢ່າໃຊ້ຄຳປ່ອຍລາງອອກຈາກປາກຂອງເຮົາ, ເພາະເຮົາໄດ້ຮັບການເກນທີ່ມາຈາກອົງພະຜູ້ເປັນເຈົ້າ ຜູ້ເປັນພະເຈົ້າຂອງເຮົາ. ດັ່ງນັ້ນ, ເມື່ອຂີດພະສັນຍາຂອງພະເຈົ້າຢູ່ບ້ານຂອງໂອເບດເອໂດມ, ຄືຢູ່ໃນພະຄຳພີໄດ້ຂຽນໄວ້ພີ່ນ້ອງ, ໃນພະຄຳພີເດີມໄດ້ຂຽນໄວ້ແບບນີ້. ເມື່ອກະສັດດາວິດໄດ້ນຳຂີດພະສັນຍາຂອງພະເຈົ້າໄປທີ່ບ່ອນທີ່ເພິ່ນໄດ້ຈັດກຽມໄວ້, ແຕ່ບັງເອີນເມື່ອຮອດໃນເມືອງໜຶ່ງຂອງທີ່ເດີນທາງຄືໃກ້ກັບບ້ານໂອເບດເອໂດມນັ້ນ. ດັ່ງນັ້ນ ຢູ່ໃນເມືອງນັ້ນ ທີ່ມີຜູ້ທີ່ຄົນໜຶ່ງໄປຊູນຂີດພະສັນຍານັ້ນ ຢູ່ໃນຈຸດນັ້ນ ພະເຈົ້າກໍລົງໂທດເຂົາຈົນຖືກເສຍຊີວິດ. ດັ່ງນັ້ນ ກະສັດດາວິດບໍ່ກ້າເອົາຂີດພະສັນຍານັ້ນເຂົ້າໄປໃນເມືອງ, ຈຶ່ງໄປແບກໄວ້ຢູ່ໃນບ້ານຂອງໂອເບດເອໂດມ. ດັ່ງນັ້ນ ໃນພະຄຳພີໄດ້ຂຽນໄວ້ ເພາະວ່າຂຽນໄວ້ຈຶ່ງເວົ້າໄວ້ແບບນີ້ພີ່ນ້ອງ. ຂອບຄຸນພະເຈົ້າ. ດັ່ງນັ້ນ ເມື່ອເຂົາ ຄືອູຊາ ທີ່ເຂົາໄດ້ໃກ້ຂີດພະສັນຍາ ເຂົາກໍເສຍຊີວິດ. ຫຼັງຈາກທີ່ເຂົາເສຍຊີວິດນັ້ນ ເກີດຫຍັງຂຶ້ນ? ກະສັດດາວິດໃຈບໍ່ດີ ແລ້ວກໍນຳຂີດພະສັນຍາໄປໄວ້ຢູ່ໃນຂອງບ້ານໂອເບດເອໂດມຫັ້ນ. ໃນຂໍ້ທີ 9 ບົດທີ 6 ຂໍ້ 9 ບອກວ່າ ໃນບັດນັ້ນກະສັດດາວິດກໍເກີດຄວາມຢ້ານກົວພະເຈົ້າຢາເວ ຈຶ່ງກ່າວວ່າ ເຮົາຈະນຳຂີດຂອງພະເຈົ້າໄປໄວ້ນີ້ໄປໄດ້ຢ່າງໃດ? ດັ່ງນັ້ນ ເພິ່ນຈຶ່ງຕັດສິນໃຈນຳເອົາຂີດຂອງພະເຈົ້າຢາເວໄປໃຫ້ຢູ່ກັບຕົນທີ່ເມືອງຂອງດາວິດ. ແຕ່ເພິ່ນໄດ້ເອົາໄປທີ່ເຮືອນຊາວເມືອງກາດຄົນໜຶ່ງຊື່ວ່າໂອເບດເອໂດມ. ຂີດຂອງພະເຈົ້າຢາເວກໍຢູ່ທີ່ນັ້ນເປັນເວລາ 3 ເດືອນ ແລະ ພະເຈົ້າຢາເວໄດ້ອວຍພອນໂອເບດເອໂດມ ພ້ອມທັງຄອບຄົວຂອງລາວ. ພີ່ນ້ອງທີ່ຮັກ, ດັ່ງນັ້ນ ເມື່ອກະສັດດາວິດໄດ້ນຳຂີດພະສັນຍາຂອງພະເຈົ້າໄປໄວ້ ໄປເມືອງຂອງດາວິດ, ແຕ່ເກີດເຫດການບໍ່ຄາດຄິດເກີດຂຶ້ນນັ້ນ. ດັ່ງນັ້ນ ດາວິດກໍ ເຮົາຈະເອົາຂີດພະສັນຍາຂອງພະເຈົ້າໄປໄວ້ທີ່ໃສ? ໄປໄວ້ຢູ່ທີ່ບ້ານຂອງໂອເບດເອໂດມ. ເມື່ອຂີດພະສັນຍາຂອງພະເຈົ້າຢູ່ບ້ານໂອເບດເອໂດມນັ້ນ ເກີດມີຄອບຄົວຂອງໂອເບດເອໂດມນັ້ນໄດ້ຮັບພະພອນແຄ່ 3 ເດືອນ, ເຂົາໄດ້ຮັບພະພອນ. ຄອບຄົວຂອງໂອເບດເອໂດມນັ້ນ ທຸກຢ່າງເຕັມໄປດ້ວຍພະພອນຂອງພະເຈົ້າ, ທີ່ລູກເຕົ້າເຄີຍເປັນໝັນກໍໄດ້ອອກລູກເກີດຂຶ້ນມາກມາຍ, ສັດສາລາສິ່ງທຸກຢ່າງກໍໄດ້ຮັບພະພອນຂອງພະເຈົ້າ ຢູ່ຜ່ານທາງຂອງຂີດພະສັນຍາຂອງພະເຈົ້ານັ້ນ. ພີ່ນ້ອງທີ່ຮັກ, ເມື່ອຂີດຂອງພະເຈົ້າ ກະສັດໄດ້ຍິນເລື່ອງລາວທີ່ວ່າ ເອົ້າ ຂີດພະສັນຍາຂອງພະເຈົ້າໄປຢູ່ບ້ານຂອງໂອເບດເອໂດມນັ້ນ ເຂົາໄດ້ຮັບພະພອນ. ກະສັດດາວິດເກີດຫຍັງຂຶ້ນ? ຈາກໄຮ່ຂີດພະສັນຍານັ້ນກັບຄືນເມືອ ໄປໄວ້ຢູ່ໃນທີ່ເມືອງຂອງກະສັດດາວິດ. ດັ່ງນັ້ນ ຂໍ້ທີ 12 ຈຶ່ງບອກເລີຍວ່າ ເມື່ອກະສັດດາວິດໄດ້ຍິນຂ່າວວ່າ ພະເຈົ້າຢາເວໄດ້ອວຍພອນຄອບຄົວຂອງເອເບດໂອໂດມ ຕະຫຼອດທຸກສິ່ງທີ່ລາວມີ ຍ້ອນຂີດພະສັນຍາ ຍ້ອນຂີດຂອງພະເຈົ້າ. ດັ່ງນັ້ນ ກະສັດດາວິດຈຶ່ງໄດ້ນຳເອົາຂີດຂອງພະເຈົ້າອອກຈາກເຮືອນຂອງເອເບດໂອໂດມ ໄປທີ່ເມືອງຂອງກະສັດດາວິດດ້ວຍຄວາມຊົມຊື່ນຍິນດີ. ພີ່ນ້ອງທີ່ຮັກ, ກະສັດດາວິດກໍເກີດຢາກໄດ້. ຫຼັງຈາກທີ່ພະເຈົ້າສະຖິດຢູ່ໃນຂີດພະສັນຍາຂອງພະເຈົ້ານັ້ນ, ໄປຢູ່ທີ່ໃດ ທີ່ນັ້ນກໍໄດ້ຮັບພະພອນຂອງພະເຈົ້າ ຢູ່ໃນຊີວິດຂອງຄອບຄົວນັ້ນ, ຢູ່ໃນເມືອງນັ້ນ ທີ່ເປັນເຕັມໄປດ້ວຍພະພອນຂອງພະເຈົ້າ. ການຊົງສະຖິດຂອງພະວິນຍານບໍລິສຸດຂອງພະເຈົ້າ ຢູ່ໃນສະໄໝ ຢູ່ໃນຂີດພະສັນຍານັ້ນ ພະເຈົ້າອວຍພອນທຸກສິ່ງ. ພີ່ນ້ອງທີ່ຮັກ, ມັນເປັນແບບນີ້. ພະເຈົ້າຂອງເຮົາເປັນພະເຈົ້າແຫ່ງຄວາມຍິ່ງໃຫຍ່, ເປັນພະເຈົ້າແຫ່ງການອວຍພອນ. ເມື່ອຄຣິສຕຽນຢູ່ໃນຍຸກສຸດທ້າຍທີ່ເຮົາໃນປັດຈຸບັນນີ້, ພະເຈົ້າບໍ່ໄດ້ສະຖິດຢູ່ໃນຂີດພະສັນຍາຂອງພະອົງ, ແຕ່ພະເຈົ້າສະຖິດຢູ່ໃນຮ່າງກາຍຂອງເຮົາ. ເມື່ອພະເຈົ້າສະຖິດໃນຮ່າງກາຍຂອງເຮົານັ້ນ, ພະພອນມີມາກມາຍ. ເຮົາໄດ້ມີເປັນວິຫານ, ຮ່າງກາຍນີ້ເປັນວິຫານຂອງພະວິນຍານບໍລິສຸດ. ພະເຈົ້າສະຖິດຢູ່ໃນຊີວິດຂອງເຮົາ. ເມື່ອພະເຈົ້າສະຖິດໃນຊີວິດຂອງເຮົາ ໂດຍຜ່ານທາງຂອງພະເຢຊູຄຣິດ ຜູ້ເປັນອົງພະຜູ້ເປັນເຈົ້າຂອງເຮົາ, ພະພອນຂອງພະເຈົ້າຢູ່ໃນຊີວິດຂອງເຮົາ. ເມື່ອເຮົາອວຍພອນຄົນໃດ, ຄົນນັ້ນກໍໄດ້ຮັບພະພອນ. ດັ່ງນັ້ນ ຄືປາກຂອງເຮົານີ້ ຕ້ອງຢັບຢັ້ງປາກຂອງເຮົາໄວ້ນີ້, ເວົ້າສິ່ງທີ່ເປັນພະພອນອອກຈາກຊີວິດຂອງເຮົາ, ອວຍພອນຊີວິດຂອງຕົນເອງ. ເພາະເຮົາມີພະສັນຍາຂອງພະເຈົ້າໃນຊີວິດຂອງເຮົາ, ເພາະເຮົາມີພະວິນຍານບໍລິສຸດຂອງພະເຈົ້າຢູ່ໃນຊີວິດຂອງເຮົາ. ພະເຈົ້າບໍ່ໄດ້ສະຖິດຢູ່ໃນຂີດພະສັນຍາອີກຕໍ່ໄປ, ແຕ່ພະເຈົ້າສະຖິດຢູ່ໃນຮ່າງກາຍຂອງເຮົາ. ເມື່ອພະເຈົ້າສະຖິດໃນຮ່າງກາຍຂອງເຮົານັ້ນ, ເຕັມໄປດ້ວຍພະພອນຂອງພະເຈົ້າ. ເມື່ອໃນສະໄໝພະຄຳພີເລີ່ມນັ້ນ, ພະເຈົ້າສະຖິດຢູ່ໃນຂີດພະສັນຍາ, ໄປທີ່ໃດ ພະເຈົ້າອວຍພອນຢູ່ທີ່ນັ້ນ. ເພາະເຊື່ອວ່າທຸກຢ່າງນັ້ນ, ເປັນຫຍັງຊົນຊາດອິດສະຣາເອນຈຶ່ງເປັນຄົນທີ່ຈະເລີນຮຸ່ງເຮືອງຢູ່ໃນສະໄໝຂອງພະຄຳພີເລີ່ມນັ້ນ? ເພາະວ່າທຸກຄົນ, ບໍ່ວ່າແຕ່ກະສັດດາວິດ, ແມ້ແຕ່ໂຢເຊັບຢູ່ໃນບ້ານຂອງໂປຕິຟາ, ໂປຕິຟາກໍໄດ້ຮັບພະພອນ, ເພາະພະເຈົ້າສະຖິດຢູ່ກັບເຂົາ. ເຮົາເປັນລູກຂອງພະເຈົ້າ, ພະເຈົ້າສະຖິດຢູ່ໃນຊີວິດຂອງເຮົາ. ເຮົາຢູ່ທີ່ໃດນີ້ ພີ່ນ້ອງທີ່ຮັກ, ທີ່ນັ້ນກໍມີແຕ່ພະພອນ. ສຳຄັນດຳເນີນຊີວິດຢູ່ໃນຄວາມເຊື່ອ. ເຮົາເປັນຄຣິສຕຽນ, ເຮົາເຊື່ອໃນພະເຢຊູຄຣິດ, ຄວາມເຊື່ອເທົ່ານັ້ນ. ພະພອນນັ້ນມັນລວມທຸກໆຢ່າງ, ລວມທັງເລື່ອງພະພອນທາງເລື່ອງການເງິນ, ພະພອນທາງເລື່ອງການຮັກສາໂລກ, ໂລກໄພໄຂ້ເຈັບທຸກຢ່າງນັ້ນ ພະເຈົ້າອວຍພອນຊີວິດຂອງເຮົາ. ສຸຂະພາບແຂງແຮງດີ, ແຂງແຮງດີ ເຕັມໄປດ້ວຍຄວາມສັນຕິສຸກ. ຄືໜຶ່ງພົງສາລາ ຄືໜຶ່ງຂ່າວຄາວ. ບົດທີ 13 ບອກວ່າ, ບົດທີ 13 ຂໍ້ທີ 14. ສະນັ້ນ ຂໍ້ທີ 14 ຮີບພະສັນຍາກໍຖືກປະໄວ້ທີ່ນັ້ນ. ພະເຈົ້າຢາເວກໍໄດ້ອວຍພອນຄອບຄົວຂອງເອເບດໂອໂດມຕະຫຼອດທຸກໆສິ່ງທີ່ລາວມີຢູ່. ທຸກຢ່າງທີ່ລາວມີຢູ່ ພະເຈົ້າອວຍພອນຊີວິດຂອງລາວ, ອວຍພອນລູກຫຼານຂອງລາວ, ອວຍພອນຄອບຄົວຂອງລາວແຄ່ 3 ເດືອນເທົ່ານັ້ນ. ດັ່ງນັ້ນ ຂອບຄຸນພະເຈົ້າສະຖິດໃນຮ່າງກາຍຂອງເຮົານີ້ນະ ຕະຫຼອດຊີວິດຂອງເຮົາ. ເຮົາຊິບໍ່ໄດ້ຮັບພະພອນຂອງພະເຈົ້າ ບໍ່ ເພາະວ່າພະເຈົ້າຢູ່ໃນເຮົາ. ແນ່ນອນ ທຸກຄົນເຊື່ອຕ້ອງເກີດຈາກດ້ວຍຄວາມເຊື່ອເທົ່ານັ້ນ. ເຮົາກໍໄດ້ຮັບພະພອນທີ່ມາຈາກອົງພະເຈົ້າ. ພະເຈົ້າຢູ່ໃນເຮົາຕະຫຼອດ ແລະ ພະເຈົ້າປົດເຮົາອອກຈາກການສາບແຊ່ງ, ປົດເຮົາອອກຈາກບັນຫາທຸກຢ່າງ. ນັ້ນຄືຢາກນຳພະພອນເຂົ້າໃນຊີວິດຂອງເຮົາ. ສຳຄັນຄືເຮົາມີຄວາມເຊື່ອບໍ່ໃນເລື່ອງພະພອນຂອງພະເຈົ້າ? ມີຄວາມເຊື່ອໃນການອວຍພອນບໍ່? ເມື່ອເຮົາມີຄວາມເຊື່ອໃນການອວຍພອນ, ບໍ່ແມ່ນວ່າການອວຍພອນຂອງພະເຈົ້າ ບໍ່ແມ່ນວ່າຊິເປັນມີຄົນມີເງິນຫຼາຍ ແລະ ຈຶ່ງໄດ້ຮັບພະພອນ. ຄືພະພອນລວມເຖິງທຸກສິ່ງທຸກສິ່ງ. ອານາຈັກຂອງພະເຈົ້າທີ່ພາຍໃນຊີວິດຂອງເຮົານີ້ ເຕັມໄປດ້ວຍພະພອນຂອງພະເຈົ້າ. ໂດຍການອວຍພອນໃນຊີວິດທັງເລື່ອງການເງິນ, ອວຍພອນເຖິງເລື່ອງສຸຂະພາບແຂງແຮງດີ, ຮ່າງກາຍແຂງແຮງດີ, ລູກບໍ່ເຈັບປ່ວຍ, ລູກເຕົ້າບໍ່ໄດ້ຕິດຢາເສບຕິດ, ລູກເຕົ້າເຊື່ອຟັງ, ນັ້ນຄືການອວຍພອນຢູ່ໃນຊີວິດຂອງເຮົາ. ດັ່ງນັ້ນ ເຮົາຢາກຮັບພະພອນຂອງພະເຈົ້າ, ເຮົາເຮັດວິທີໃດ? ເຮົາຕ້ອງດຳເນີນຊີວິດຕາມພະວິນຍານບໍລິສຸດ, ເຊື່ອຟັງຄຳສອນຂອງພະເຈົ້າທຸກຂໍ້ທຸກຄຳ. ໃນພະຄຳພີຂຽນໄວ້ວ່າ ຂອບຄຸນພະເຈົ້າ, ແລ້ວຄືທຸກສິ່ງທີ່ລາວມີ, ທຸກສິ່ງທີ່ລາວມີຢູ່ນັ້ນ ມາຈາກການອວຍພອນຂອງພະເຈົ້າ, ບໍ່ແມ່ນດ້ວຍການກະທຳຂອງເອງ. ແນ່ນອນ ພະເຈົ້າກໍໃຊ້ມືເທົ້າເຮົານີ້ແຫຼະທຳງານ, ອວຍພອນທາງດ້ານການເງິນຂອງເຮົາກໍຕ້ອງທຳງານ. ແມ່ນຢາກຮັບພະພອນຂອງພະເຈົ້າ ນອນສະບາຍ ບໍ່ເຮັດວຽກງານ. ພະເຈົ້າວ່າ ຄົນຂີ້ຄ້ານຢ່າໃຫ້ກິນ. ດັ່ງນັ້ນ ເຮົາຕ້ອງເປັນຄົນທີ່ດຸໝັ່ນຂະຫຍັນເພື່ອຈະຮັບພະພອນຂອງພະເຈົ້າ. ນີ້ພີ່ນ້ອງທີ່ຮັກ, ການຮັບພອນຂອງພະເຈົ້າມັນມີກັນມາກມາຍຢູ່ໃນຊີວິດຂອງເຮົາ. ເຮົາມີພະວິນຍານບໍລິສຸດຂອງພະເຈົ້າຢູ່ໃນຊີວິດຂອງເຮົາ, ເຮົາເຕັມໄປດ້ວຍຄວາມຈະເລີນຮຸ່ງເຮືອງ. ດາວິດລາວເປັນແບບໃດ? ບົດທີ 15 ເມື່ອລາວໄດ້ຮີດພະສັນຍາສອງຂ່າວຄາວ ຄືພົງກະສັດ ຄືພົງສັກດານະ, ພົງສັກດານະ ຄືບົດທີ 15 ຂໍ້ທີ 12 ບອກວ່າ ເພິ່ນກ່າວແກ່ຄົນເລວີວ່າ ພວກເຈົ້າເປັນຜູ້ນຳບັນດາຕະກຸນຂອງຊາວເລວີ, ຈົ່ງຊຳລະຕົນເອງໃຫ້ສະອາດ ແລະ ພີ່ນ້ອງເລວີຂອງຄົນອື່ນດ້ວຍ, ເພື່ອເຈົ້າຈະໄດ້ນຳຮີດພະສັນຍາຂອງພະເຈົ້າຢາເວ ພະເຈົ້າແຫ່ງຊົນຊາດອິດສະຣາເອນ ມາສູ່ບ່ອນທີ່ທີ່ຈັດກຽມໄວ້ແລ້ວນັ້ນໄວ້. ພີ່ນ້ອງທີ່ຮັກ, ເຫັນພະເຈົ້າບອກວ່າ ຈົ່ງຊຳລະຮ່າງກາຍ, ຊຳລະຕົນເອງໃຫ້ສະອາດ. ສຳຄັນຄືການດຳເນີນຊີວິດໃຫ້ບໍລິສຸດ. ເມື່ອຮ່າງກາຍເຮົາເປັນວິຫານຂອງພະເຈົ້າ, ເຮົາຕ້ອງດຳເນີນຊີວິດໃຫ້ຖືກຕ້ອງ, ດຳເນີນຊີວິດໃຫ້ບໍລິສຸດໃນສາຍພະເນດຂອງພະເຈົ້າ. ເມື່ອເຮົາຢາກຮັບພະພອນຂອງພະເຈົ້າ, ເຮົາໃຊ້ປາກຂອງເຮົາໃນສິ່ງທີ່ດີ, ເວົ້າສິ່ງທີ່ດີ, ດຳເນີນຊີວິດສັດຊື່ ແລະ ທ່ຽງທຳ ແລະ ຊຳລະຈິດວິນຍານຂອງເຮົາໃຫ້ບໍລິສຸດ ທັງຮ່າງກາຍ ແລະ ຈິດວິນຍານຂອງເຮົາ. ເຮົາຊິບໍລິສຸດໄດ້ຈັ່ງໃດ ຖ້າເຮົາບໍ່ເພິ່ງໄຟພະວິນຍານບໍລິສຸດ? ຖ້າເຮົາບໍ່ເພິ່ງພະເຈົ້າຈິງໆຢູ່ໃນຊີວິດຂອງເຮົາ, ຂໍໄຟຂອງພະເຈົ້າຊຳລະເຮົາ, ຂໍໄຟຂອງພະເຈົ້າປ່ຽນແປງຊີວິດຂອງເຮົາ. ເຮົາຈະປ່ຽນແປງດ້ວຍຕົວເອງ, ບໍ່ມີມະນຸດຄົນໃດຈະປ່ຽນແປງໄດ້ ຖ້າເຮົາບໍ່ເພິ່ງພະວິນຍານບໍລິສຸດຂອງພະເຈົ້າ. ພີ່ນ້ອງທີ່ຮັກ, ພະເຈົ້າຈຶ່ງບອກວ່າ ຈົ່ງຊຳລະຕົວເອງໃຫ້ບໍລິສຸດ. ດັ່ງນັ້ນ ເຮົາຕ້ອງຈັດການຊີວິດຂອງເຮົາກ່ອນ, ກ່ອນເຮົາຊິໄດ້ຮັບພະພອນຂອງພະເຈົ້າຢູ່ໃນຊີວິດຂອງເຮົາ. ຖ້າເຮົາໃຊ້ປາກເຮົາສົກກະປົກ, ເວົ້າພື້ນ, ນິນທາ, ກ່າວຂວັນຄົນອື່ນ, ໃສ່ຮ້າຍປ້າຍສີຄົນອື່ນ, ເຮົາກໍບໍ່ໄດ້ຮັບພະພອນຂອງພະເຈົ້າດີ, ເຮົາກໍບໍ່ໄດ້ຮັບພະພອນຂອງພະເຈົ້າຢູ່ດີ. ເຮົາໃຊ້ປາກຂອງເຮົາ ເອົາສິ່ງທີ່ມັນເກີດຜົນ, ເວົ້າສິ່ງທີ່ມັນຈະເລີນຂຶ້ນຢູ່ໃນຊີວິດຂອງເຮົາ. ດັ່ງນັ້ນ ພະຄຳຂອງເຈົ້າເປັນຄວາມຈິງຢູ່ໃນຊີວິດຂອງເຮົາ. ເມື່ອເຮົາຖືກການຊຳລະນັ້ນແລ້ວໃຫ້ບໍລິສຸດ, ພະເຈົ້າກໍອວຍພອນຊີວິດຂອງເຮົາ. ພະເຈົ້າເບິ່ງຊີວິດຂອງເຮົາ, ພະເຈົ້າຊິອວຍພອນທາງເລື່ອງການເງິນ, ເພາະເຮົາເອົາເງິນຂອງພະເຈົ້າໄປໃຊ້ຖືກຕ້ອງບໍ່? ໄປໃຊ້ໃນສິ່ງທີ່ຜິດບໍ່? ຖ້າເຮົາເອົາເງິນຂອງພະເຈົ້າໄປໃຊ້ໃນສິ່ງທີ່ວ່າໄປຊື້ຢາມາສູບ, ຊື້ເຫຼົ້າກິນ, ໄປທຳທຸກຢ່າງທີ່ມັນຜິດໃນພະບັນຍັດຂອງພະເຈົ້າ, ພະເຈົ້າກໍບໍ່ອວຍພອນຊີວິດຂອງເຮົາ. ເໝືອນບໍ່ແຕກຕ່າງກັບເຮົາ, ລູກເຮົາຂໍເງິນໄປຊື້ຢາເສບຕິດ, ເຮັດໃຫ້ເຮົາຢາກໃຫ້ບໍ່? ເຮົາບໍ່ໄດ້ຢາກໃຫ້. ຖ້າລູກເຮົາຂໍເງິນໄປໃຊ້ໃນສິ່ງທີ່ມີປະໂຫຍດ, ໂອເຄ ເຮົາກໍໃຫ້. ນີ້ຄືຂະໜາດວ່າເຮົາເປັນພໍ່ທີ່ຢູ່ໃນໂລກໃບນີ້, ເຮົາກໍຍັງໃຫ້ເຂົາມີຄວາມຖືກຕ້ອງໃນການດຳເນີນຊີວິດ. ແຕ່ພະເຈົ້າຂອງເຮົາເປັນພໍ່ທີ່ສ້າງໂລກ ແລະ ຈັກກະວານ, ເປັນຜູ້ນຳວິນຍານຂອງມະນຸດທຸກຄົນເຂົ້າໄປສູ່ສະຫວັນ. ພະເຈົ້າກໍອວຍພອນລູກຂອງພະອົງທີ່ດຳເນີນຊີວິດໃຫ້ຖືກຕ້ອງ ແລະ ທ່ຽງທຳ ແລະ ດຳເນີນຊີວິດກັບພະເຈົ້ານັ້ນ. ແນ່ນອນທຸກຄົນກໍມີພະວິນຍານບໍລິສຸດຂອງພະເຈົ້າວ່າ ພະເຈົ້າເຈີມເຮົາ, ມີຂອງລັບ ທານການຮັກສາໂລກ, ຂັບຜີອອກ, ທຳໝາຍສຳຄັນ ແລະ ການອັດສະຈັນ. ແນ່ນອນເມື່ອເຮົາຕ້ອນຮັບພະເຢຊູມາເປັນພະເຈົ້າເຮົາ, ພະເຈົ້າກໍໃຫ້ການເຈີມຢູ່ໃນຊີວິດຂອງເຮົາ. ແຕ່ຊີວິດຂອງເຮົາມີການປ່ຽນແປງຫຼືບໍ່? ເຮົາຍັງເວົ້າພື້ນນິນທາ, ຍັງມັກໃຫຍ່ໃສ່ສູງ, ຍັງໝິ່ນປະໝາດຄົນນັ້ນ, ໝິ່ນປະໝາດຄົນນີ້, ພະເຈົ້າກໍບໍ່ອວຍພອນເຮົາຢູ່ດີ. ແນ່ນອນກໍໄດ້ພະພອນເລັກໆນ້ອຍໆຈາກພະເຈົ້າ. ແນ່ນອນພະເຈົ້າບໍ່ໄດ້ປະຖິ້ມລູກເຮົາ, ແຕ່ພະພອນເລັກໆນ້ອຍໆນັ້ນ ເຮົາມີພະພອນທີ່ເລື່ອງການເງິນ, ແຕ່ຊີວິດເຈັບປ່ວຍ, ຊີວິດມີບັນຫາ, ລູກເຕົ້າຕິດຢາເສບຕິດ, ພີ່ນ້ອງທີ່ຮັກ, ສິ່ງນັ້ນ ເຮົາຕ້ອງເຂົ້າໄປຢູ່ເຖິງພະຄຳຂອງພະເຈົ້າຈິງໆ. ພະເຈົ້າໃຊ້ໄຟຂອງພະເຈົ້ານີ້ຊຳລະເຮົາໃຫ້ບໍລິສຸດ. ພີ່ນ້ອງທີ່ຮັກ, ໃນພະຄຳພີ 2 ຊາມູເອນ ບົດທີ 6 ຂໍ້ທີ 16 ບອກວ່າ ພໍຫາມຮີດພະສັນຍາຂອງພະເຈົ້າເຂົ້າໄປໃນເມືອງຂອງດາວິດ, ນາງມີກາ ລູກສາວຂອງກະສັດໂຊນ ກໍຄິດກຽດຊັງກະສັດດາວິດຢູ່ໃນໃຈ, ເພາະລາວແນມເບິ່ງໄປທາງປ່ອງອຽບ ເຫັນເພິ່ນຟ້ອນຢູ່ ແລະ ເພິ່ນກຳລັງຟ້ອນ ແລະ ເຕັ້ນລຳຢູ່ຕໍ່ໜ້າພະເຈົ້າຢາເວ. ເມຍຂອງດາວິດ ນາງຮັດກາຍ ເກີດຫຍັງຂຶ້ນ? ເມື່ອມີເຫັນກະສັດດາວິດເອົາຮີດພະສັນຍາຂອງເຈົ້າເຂົ້າໄປໃນລາຊະວັງນັ້ນ, ດ້ວຍຄວາມຊົມຊື່ນຍິນດີຂອງກະສັດດາວິດ ລາວເຕັ້ນຈົນຜ້າສະໂຫຼງຫຼຸດ, ລາວເຕັ້ນ ລາວຟ້ອນ ລາວສັນລະເສີນພະເຈົ້າດ້ວຍການຊົມຊື່ນຍິນດີ. ເມື່ອເຮົານະມັດສະການພະເຈົ້ານະ ດ້ວຍການຊົມຊື່ນຍິນດີ, ມີບາງຄົນຢູ່ໃນຄຣິສຕະຈັກອາດຈະອິດສາ. ລະວັງນະພີ່ນ້ອງ, ການອິດສາຄົນອື່ນ ລະວັງລູກເປັນໝັນ. ເປັນໝັນຫຍັງ? ເປັນໝັນຝ່າຍວິນຍານ. ອາດຈະບໍ່ໄດ້ອອກລູກຝ່າຍວິນຍານ ແລ້ວກໍຄອບຄົວຈະບໍ່ໄດ້ພົບຄວາມຈະເລີນຮຸ່ງເຮືອງ ເພາະເຮົາມີຈິດໃຈອິດສາ ເໝືອນກັບນາງມີກາຍອິດສາກະສັດດາວິດ. ຜົນສຸດທ້າຍນາງມີກາຍກໍເປັນໝັນ. ດັ່ງນັ້ນ ເມື່ອເຮົາເຫັນຄຣິສຕຽນ ຫຼື ພີ່ນ້ອງໃນສິ່ງການນະມັດສະການ ເມື່ອເຈົ້າຈະເຄື່ອນດ້ວຍໄຟພະວິນຍານບໍລິສຸດ ຫຼື ຈະນະມັດສະການດ້ວຍຈິດວິນຍານ ເພາະການເຕັ້ນ ການຮ້ອງ ການລຳ ຮ້ອງເພງ ເຮົາຢ່າມີຈິດໃຈແບບນັ້ນ. ຕ້ອງມີຄວາມຊົມຊື່ນຍິນດີ ສັນລະເສີນພະເຈົ້າ ເພາະພະວິນຍານບໍລິສຸດຂອງພະເຈົ້າສະຖິດຢູ່ໃນຮ່າງກາຍຂອງເຮົາ. ເຮົາສັນລະເສີນພະເຈົ້າຜູ້ທີ່ສ້າງໂລກ ແລະ ຈັກກະວານ, ເຮົາບໍ່ໄດ້ສັນລະເສີນສິ່ງອື່ນ. ນີ້ຄືສິ່ງທີ່ເຮົາຄວນມີຈິດໃຈໂລດເຕັ້ນໃນການນະມັດສະການພະເຈົ້າ. ຢ່ານະມັດສະການພະເຈົ້າແບບອີກສະໄຕໜຶ່ງ, ຕ້ອງນະມັດສະການພະເຈົ້າແບບໃດ? ການຊົມຊື່ນຍິນດີ, ເຕັ້ນໂລດກັບພະວິນຍານບໍລິສຸດ, ສັນລະເສີນພະເຈົ້າ. ຂໍ້ທີ 26 ຂໍ້ທີ 20 ບອກວ່າ ຂອບຄຸນພະເຈົ້າ. ຂໍ້ທີ 20 ໄດ້ຂຽນໄວ້ເຖິງ 22 ບອກວ່າ ຕໍ່ມາກະສັດດາວິດໄດ້ກັບຄືນເມືອຖາມຂ່າວຄວາມສຸກທຸກຂອງຄອບຄົວ. ນາງມີກາຍລູກສາວຂອງກະສັດໂຊນກໍອອກມາພົບເພິ່ນ ແລະ ເວົ້າວ່າ ບັດນີ້ກະສັດຊາວອິດສະຣາເອນໄດ້ສ້າງຊື່ສຽງອັນຍິ່ງໃຫຍ່ໃຫ້ຕົນເອງ. ເພິ່ນໄດ້ແກ້ຜ້າຕົນເອງ ແກ້ຜ້າປາຕົນຕົວ ດັ່ງຄົນບ້າ ໃຫ້ພວກສາວໃຊ້ ແລະ ຂອງບັນດາຂ້າລາຊະການຂອງຕົນເບິ່ງ. ກະສັດດາວິດຕອບວ່າ ຂ້ອຍໄດ້ຟ້ອນຖວາຍກຽດແກ່ພະເຈົ້າຢາເວ. ພະອົງໄດ້ເລືອກເອົາຂ້ອຍໃຫ້ເປັນຜູ້ນຳປະຊາຊົນອິດສະມາເອນຂອງພະເຈົ້າຢາເວ ແທນທີ່ຈະແມ່ນພໍ່ຂອງເຈົ້າ ແລະ ຄອບຄົວເພິ່ນ. ຂ້ອຍຍັງໄດ້ຟ້ອນຕໍ່ໜ້າພະເຈົ້າຢາເວຢ່າງນີ້ຕໍ່ໄປ ແລ້ວຂ້ອຍກໍຈະຖ່ອມຕົວລົງກວ່ານີ້ອີກ. ເຈົ້າອາດຄິດວ່າຂ້ອຍບໍ່ມີຄວາມໝາຍຫຍັງເລີຍກໍໄດ້, ແຕ່ພວກຜູ້ຍິງເຫຼົ່ານັ້ນຄິດຍົກຍ້ອງຂ້ອຍຢ່າງສູງ. ນາງມີການ ລູກສາວຂອງກະສັດໂຊນ ບໍ່ເຄີຍມີລູກຕະຫຼອດຊົ່ວຊີວິດຂອງນາງ. ພີ່ນ້ອງທີ່ຮັກ, ເມື່ອເຮົາມີຈິດໃຈອິດສາເກີດຂຶ້ນ, ເກີດຫຍັງຂຶ້ນ? ລູກເປັນໝັນ, ບໍ່ມີລູກຝ່າຍວິນຍານ, ນາງມີກາບໍ່ໄດ້ ຕັ້ງຄັນເປັນໝັນຕະຫຼອດຊີວິດຂອງເຂົາ. ເມື່ອເຮົາເຫັນບຸກຄົນໃດບຸກຄົນໜຶ່ງນະມັດສະການພະເຈົ້າ, ດຳເນີນຊີວິດຮັບໃຊ້ພະເຈົ້າ, ຢ່າມີຈິດໃຈອິດສາ, ຢ່າມີຈິດໃຈທີ່ບໍ່ຖືກຕ້ອງ. ລະວັງນະພີ່ນ້ອງ, ພີ່ນ້ອງຈະບໍ່ເກີດຜົນຝ່າຍວິນຍານ, ພີ່ນ້ອງຈະບໍ່ອອກລູກຝ່າຍວິນຍານ. ເພາະວ່າດາວິດວ່າ ຂ້ອຍຈະຖ່ອມລົງອີກ. ເຮົາຕ້ອງເປັນຄົນຮັບໃຊ້ຂອງພະເຈົ້າ, ເປັນລູກຂອງພະເຈົ້າ, ມີຈິດໃຈທີ່ຖ່ອມລົງ. ເຫັນຄົນດີຍ້ອງຄົນອື່ນກວ່າຕົນເອງ, ຢ່າຍົກຕົວເອງຂຶ້ນ. ຂໍໃຫ້ພະເຈົ້າຍົກເຮົາຂຶ້ນດີກວ່າ. ດັ່ງນັ້ນ ຂອບຄຸນພະເຈົ້າ ຄືເຮັດຂ້ານ້ອຍຈຶ່ງເຮັດຄຳສອນແບບນີ້ວ່າ ມີຫຼາຍຄົນທີ່ມີຫຼາຍຄັ້ງຕິຕຽນ ເພາະຄົນທີ່ເຊື່ອພະເຈົ້າດຳເນີນຊີວິດບໍ່ເຊື່ອຟັງພະຄຳຂອງພະເຈົ້າ. ບາງຄົນກໍຍົກຍ້ອງຕົວເອງກວ່າຄົນອື່ນ. ດັ່ງນັ້ນ ອິດສາຄົນອື່ນ, ເວົ້າຄືນ, ນິນທາກ່າວຂວັນຄົນອື່ນ, ກຽດສີຄົນອື່ນ. ນັ້ນຄືເປັນການທີ່ບໍ່ໄດ້ໃຫ້ກຽດພະເຈົ້າຜ່ານຊີວິດຂອງຄົນອື່ນ. ພີ່ນ້ອງທີ່ຮັກ, ພະເຈົ້າຈົ່ງຍົກຕົວ, ຈົ່ງຍົກຄົນອື່ນ, ຍ້ອງຍໍສັນລະເສີນຄົນອື່ນ. ນັ້ນສິ່ງທີ່ເຮົາຈະໄດ້ຮັບກຽດທີ່ມາຈາກພະເຈົ້າ. ພະເຈົ້າເບິ່ງ, ບໍ່ໄດ້ເບິ່ງໜ້າຕາ, ພະເຈົ້າບໍ່ໄດ້ເບິ່ງຮ່າງກາຍ, ພະເຈົ້າບໍ່ໄດ້ເບິ່ງວ່າທ່ານມີການຮຽນສູງ, ແຕ່ພະເຈົ້າເບິ່ງຈິດໃຈຂອງທ່ານ, ມີຈິດໃຈທີ່ຖືກຕ້ອງເໝືອນກັບກະສັດດາວິດຫຼືບໍ່? ກະສັດດາວິດວ່າ ເຮົາຈະຖ່ອມລົງ. ດັ່ງນັ້ນ ຈິດໃຈຂອງເຮົາຕ້ອງຖ່ອມລົງ. ເມື່ອເຮົາມີຈິດໃຈຖ່ອມລົງ ພີ່ນ້ອງ, ພະເຈົ້າກໍອວຍພອນຊີວິດຂອງເຮົາ. ໃນພະຄຳພີຂ່າວຄາວ 1 ຂ່າວຄາວບອກວ່າ ບົດທີ 14 2 ຂ່າວຄາວ 1 ຂ່າວຄາວ ບົດທີ 14 ບົດທີ 14 ຂຽນໄວ້ແບບນີ້. ຂອບຄຸນພະເຈົ້າ. 1 ຂ່າວຄາວ ບົດທີ 14 1 ຂ່າວຄາວ ບົດທີ 14 ຂໍ້ 2 ບອກວ່າ ຂໍ້ 2 ສະນັ້ນກະສັດດາວິດຈຶ່ງຮູ້ວ່າພະເຈົ້າຢາເວໄດ້ຕັ້ງເພິ່ນໃຫ້ເປັນກະສັດຂອງຊົນຊາດອິດສະຣາເອນ ແລະ ເຮັດໃຫ້ອານາຈັກຂອງເພິ່ນໄດ້ຈະເລີນຮຸ່ງເຮືອງ ເພື່ອເຫັນແກ່ປະຊາຊົນຂອງທັງຫຼາຍນັ້ນ. ຂອບຄຸນພະເຈົ້າ. ພະເຈົ້າໄດ້ກຽມກະສັດດາວິດໃຫ້ເປັນກະສັດຂອງຊົນຊາດອິດສະຣາເອນ. ພະເຈົ້າກໍໃຫ້ອານາຈັກຂອງດາວິດຈະເລີນຮຸ່ງເຮືອງ. ພີ່ນ້ອງທີ່ຮັກ, ເມື່ອເຮົາມີພະເຢຊູຢູ່ໃນຊີວິດຂອງເຮົາ, ພະເຈົ້າເຈິມເຮົາໃຫ້ມີຂອງຫຼ້າປະທານການຮັກສາໂລກ, ມີຂອງຫຼ້າປະທານທຳໝາຍສຳຄັນ ແລະ ການອັດສະຈັນ. ພະວິນຍານບໍລິສຸດຂອງພະເຈົ້າຢູ່ໃນຊີວິດຂອງເຮົາ. ເມື່ອພະວິນຍານບໍລິສຸດຂອງພະເຈົ້າຢູ່ໃນຊີວິດຂອງເຮົາ, ພະເຈົ້າເຈິມ ແລະ ແຕ່ງຕັ້ງເຮົາໃຫ້ເປັນກະສັດ, ນີ້ຄືກະສັດຝ່າຍວິນຍານ. ເມື່ອເຮົາເປັນກະສັດຝ່າຍວິນຍານ, ເຮົາມີສິດທິ ແລະ ອຳນາດອະທິຖານ ຂໍ ແລະ ສັ່ງສິ່ງທີ່ບໍ່ດີອອກຈາກຊີວິດຂອງເຮົາ ແລະ ພະເຈົ້າຢູ່ໃນຊີວິດເຮົາກໍທຳໃຫ້ເຮົາມີຄວາມຈະເລີນຮຸ່ງເຮືອງ. ການຈະເລີນຮຸ່ງເຮືອງບໍ່ແມ່ນວ່າມີເງິນຫຼາຍມາກມາຍ, ເປັນມະຫາເສດຖີທາງຝ່າຍຮ່າງກາຍ, ຈຶ່ງມີເງິນຫຼາຍ, ຈຶ່ງໄດ້ຮັບພອນຂອງພະເຈົ້າ. ພະພອນນະ ບໍ່ແມ່ນຊິກ່ຽວກັບວ່າມີເງິນຫຼາຍ, ແຕ່ກ່ຽວກັບເລື່ອງການທຸກຢ່າງ ພະເຈົ້າບໍ່ໃຫ້ເຮົາຂາດເຂີນ. ເງິນມີພໍໃຊ້, ໂລກໄພໄຂ້ເຈັບບໍ່ມີ, ສຸຂະພາບແຂງແຮງດີ, ຄອບຄົວຢູ່ອຸດົມສົມບູນ, ມີຄວາມຮັກຢູ່ໃນຄອບຄົວ, ຄອບຄົວບໍ່ທະເລາະວິວາດກັນ, ລູກບໍ່ຕິດຢາເສບຕິດ. ນັ້ນຄືການອຸດົມສົມບູນ, ນັ້ນຄືການຈະເລີນຮຸ່ງເຮືອງຢູ່ໃນຊີວິດຂອງເຮົາ. ລູກເຕົ້າເຊື່ອຟັງ, ນັ້ນຄືຊີວິດຂອງເຮົາ. ເຮົາຕ້ອງດຳເນີນຊີວິດເຊື່ອ ດ້ວຍຄວາມເຊື່ອ ແລະ ກໍດຳເນີນຊີວິດຢູ່ໃນການຊົງນຳຂອງພະວິນຍານບໍລິສຸດຈິງໆ ຢູ່ໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ໃນພະຄຳພີຈຶ່ງບອກວ່າ ຂອບຄຸນພະເຈົ້າ, ເມື່ອພະເຈົ້າໄດ້ສະຖິດຢູ່ໃນຮີບພະສັນຍານັ້ນ, ເຂົາກໍໄດ້ຮັບພະພອນ, ໄປທີ່ໃດເຂົາກໍໄດ້ຮັບພະພອນ. ເພາະຮີບພະສັນຍາໄປທີ່ໃດກໍໄດ້ຮັບພະພອນຂອງພະເຈົ້າ. ພະເຢຊູຄຣິດໄດ້ຈີກສະຖານທີ່ແຫ່ງນັ້ນ, ຈີກພະສັນຍາອອກຢູ່ໃນຊີວິດຂອງເຮົາ. ພະອົງໄດ້ສິ້ນພະຊົນທີ່ໄມ້ກາງເຂນນັ້ນ. ເມື່ອພະອົງໄດ້ສິ້ນພະຊົນທີ່ໄມ້ກາງເຂນ ເກີດຫຍັງຂຶ້ນພີ່ນ້ອງ? ຜ້າກັ້ນກໍຂາດ. ເຮົາເຂົ້າໄປຢູ່ໃນຫ້ອງຊັ້ນໃນ, ເຮົາບໍ່ໄດ້ຢູ່ໃນຫ້ອງຊັ້ນນອກອີກຕໍ່ໄປ. ໃນພະຄຳພີບົດທີ 23 ລູກາບົດທີ 23 ບອກ ຜ້າກັ້ນໃນ ຜ້າກັ້ນທີ່ກາງໄວ້ໃນພະວິຫານກໍຖືກຈີກອອກເປັນສອງທ່ອນ. ພະເຢຊູໄດ້ສິ້ນພະຊົນ, ພະເຢຊູໄດ້ທຳລາຍການສາບແຊ່ງອອກຈາກ ຮ່າງກາຍຂອງ ໂດຍການຖືກພິງທີ່ໄມ້ກາງເຂນ. ພະເຢຊູໄດ້ສິ້ນພະຊົນຢູ່ 3 ວັນ. ເປັນຫຍັງພະເຢຊູວ່າ ເຮົາຈະທຳລາຍວິຫານຫຼັງເກົ່າ ເຮົາຈະສ້າງຂຶ້ນມາພາຍໃນ 3 ວັນ. ເມື່ອພະອົງໄດ້ສິ້ນພະຊົນພາຍໃນ 3 ວັນນັ້ນ, ຫຼັງຈາກນັ້ນພະອົງຟື້ນຂຶ້ນມາຈາກຄວາມຕາຍ. ເມື່ອພະອົງຟື້ນຂຶ້ນມາຈາກຄວາມຕາຍ, ພະອົງກໍສະຖິດຢູ່ກັບຄຣິສຕຽນທຸກຄົນໃນຍຸກສຸດທ້າຍ ໂດຍພະວິນຍານບໍລິສຸດ. ຮ່າງກາຍເຮົາເປັນວິຫານຂອງພະເຈົ້າ ດ້ວຍການຊົງສະຖິດຂອງພະວິນຍານບໍລິສຸດນັ້ນ. ໃນພະຄຳພີຈຶ່ງໄດ້ຂຽນໄວ້ວ່າ ກິດຈະການບົດທີ 2 ຂໍ້ທີ 14 ບອກວ່າ ທຸກຄົນທີ່ຢູ່ທີ່ນັ້ນກໍເຕັມດ້ວຍພະວິນຍານບໍລິສຸດ ແລະ ເຂົາກໍເລີ່ມຕົ້ນເວົ້າພາສາຕ່າງໆ ຕາມທີ່ພະວິນຍານຊົງໂປດໃຫ້ເຂົາເວົ້ານະ. ພີ່ນ້ອງທີ່ຮັກ, ຫຼັງຈາກທີ່ພະເຢຊູໄດ້ສິ້ນພະຊົນ 3 ວັນນັ້ນ, ພະອົງໃຫ້ເຂົາລໍຮັບຂອງຮັບທານລິດເດດ ໃນພະຄຳພີກິດຈະການບົດທີ 2 ຂໍ້ທີ 8 ນະ. ເມື່ອເຂົາເຕັມໄປດ້ວຍລິດເດດນັ້ນ ຢູ່ຫ້ອງຢູ່ ເຂົາກໍມາເຕົ້າໂຮມກັນຢູ່ໃນບ້ານຫຼັງໜຶ່ງ ຄືເປັນຕຶກນັ້ນ ໃນວັນເທດສະການສະບັດ ແລ້ວເຂົາກໍໄດ້ລໍຮັບພະວິນຍານບໍລິສຸດ. ແຕ່ເຂົາຄົນອະດີດນັ້ນ ເຂົາປະກອບດ້ວຍພະວິນຍານບໍລິສຸດທຸກຢ່າງ ເປັນແປວໄຟສັນຖານ. ຫຼັງນັ້ນຄື ຂອບຄຸນພະເຈົ້າ. ຂໍ້ທີ 2 ຈະບອກວ່າ ໃນທັນໃດນັ້ນໄດ້ເກີດສຽງດັງຂຶ້ນຈາກທ້ອງຟ້າ ມີເໝືອນສຽງພາຍຸດັງກ້ອງສະໜັ່ນທົ່ວເຮືອນທີ່ພວກເພິ່ນນັ່ງຢູ່ນັ້ນ. ມີດິນເປັນຮູບເໝືອນແປວໄຟ ໄດ້ປາກົດໃຫ້ພວກເພິ່ນເຫັນ ແລະ ດິນນັ້ນກໍແຕກກະຈາຍອອກໄປເທິງພວກເພິ່ນ ຄືໝາຍເຖິງພະວິນຍານບໍລິສຸດຂອງພະເຈົ້າ. ໄຟຂອງພະເຈົ້າສະຖິດຢູ່ໃນຊີວິດຂອງເຮົາ. ເມື່ອໄຟຂອງພະເຈົ້າຢູ່ໃນຊີວິດຂອງພະເຈົ້າແລ້ວ, ໜຶ່ງ ປະທານລິດເດດໃຫ້ແກ່ເຮົາ, ສອງ ຄືຊຳລະເຮົາໃຫ້ບໍລິສຸດ. ຄົນເຄີຍຂີ້ຂາດຕາຂາວ, ເຄີຍປະຕິເສດພະເຢຊູສາມຄັ້ງກ່ອນໄກ່ຂັນ, ກ້າຢືນເທດສະໜາຢູ່ໃນກຸງເຢຣູຊາເລັມ. ເຂົາບໍ່ໄດ້ເມົາເຫຼົ້າ, ແຕ່ເຂົາເມົາພະວິນຍານບໍລິສຸດ. ເມື່ອເຮົາມີພະວິນຍານບໍລິສຸດຂອງພະເຈົ້າຢູ່ໃນຊີວິດຂອງເຮົາ, ເຮົາກໍຕ້ອງເປັນພະພອນໃຫ້ກັບຄົນອື່ນ. ພະພອນລວມເຖິງການປະກາດຂ່າວປະເສີດ, ນຳຄົນມາຮູ້ຈັກພະເຈົ້າ ແລະ ນຳເຖິງການອວຍພອນຄົນອື່ນ. ເມື່ອເຮົາອວຍພອນຄົນ, ຄົນນັ້ນກໍໄດ້ຮັບພະພອນ. ເຮົາຕ້ອງໃຊ້ດິນຂອງເຮົານີ້ອວຍພອນຄົນ, ຢ່າໃຊ້ດິນຂອງຕົນເອງສາບແຊ່ງຄົນອື່ນ. ພີ່ນ້ອງທີ່ຮັກ, ໃນພະຄຳພີຢາກອບ ຄືຢາໂກໂບ, ຢາໂກໂບບົດທີ 3 ຂໍ້ທີ 9 ເຖິງ 10 ບອກວ່າ, ບອກຂໍ້ທີ 9 ເຖິງ 10 ວ່າ ພວກເຮົາໃຊ້ດິນສັນລະເສີນອົງພະຜູ້ເປັນເຈົ້າ, ພະບິດາເຈົ້າ, ທັງໃຊ້ດິນປ່ອຍລາເພື່ອນມະນຸດດ້ວຍກັນ, ຜູ້ທີ່ພະເຈົ້າໄດ້ຊົງສ້າງຕາມພະລັກສະນະຂອງພະອົງ. ຖ້າຄຳສັນລະເສີນ ແລະ ຄຳປ່ອຍລາ ກໍອອກມາຈາກປາກດຽວກັນ. ພີ່ນ້ອງທັງຫຼາຍຂອງເຮົາເອີຍ, ບໍ່ຄວນໃຫ້ເປັນຢ່າງນັ້ນເລີຍ. ພີ່ນ້ອງທີ່ຮັກ, ເຮົາ, ພະເຈົ້ານະ, ຢ່າໃຊ້ດິນຂອງຕົວເອງປ່ອຍລາຄົນອື່ນ. ເຮົາໃຊ້ປາກເຮົາສັນລະເສີນພະເຈົ້າ, ເຮົາໃຊ້ປາກເຮົານະມັດສະການພະເຈົ້າ, ແຕ່ເຮົາຍັງໃຊ້ປາກເຮົາແຊ່ງດ່າຄົນນັ້ນ, ບໍ່ສົມຄວນຈະເຮັດ. ເຮົາໃຊ້ປາກເຮົາແຫຼະອວຍພອນຄົນອື່ນ, ເວົ້າສິ່ງທີ່ດີອອກຈາກຊີວິດຂອງເຮົາ, ເວົ້າສິ່ງທີ່ເປັນພະພອນອອກຈາກຊີວິດຂອງເຮົາ. ເຮົາເປັນແຫຼ່ງແຫ່ງພະພອນ. ເມື່ອເຮົາໄປທີ່ໃດ, ຖ້າເຮົາມີຄວາມເຊື່ອໃນການອວຍພອນຂອງພະເຈົ້ານະ, ເວົ້າໃນສິ່ງທີ່ດີອອກມາ, ສັນລະເສີນພະເຈົ້າ, ອວຍພອນຊີວິດຂອງຕົນເອງ, ອວຍພອນຄອບຄົວ, ອວຍພອນລູກເຕົ້າເຮົາ, ອວຍພອນທຸກຄົນທີ່ຢູ່ອ້ອມຂ້າງຂອງເຮົາ. ເມື່ອເຮົາອວຍພອນຄົນໃດ, ຄົນນັ້ນກໍໄດ້ຮັບພະພອນ. ເມື່ອເຮົາແຊ່ງດ່າຄົນໃດ, ຄົນນັ້ນກໍຖືກການສາບແຊ່ງຢູ່ໃນຊີວິດຂອງເຮົາ, ເພາະເຮົາຖືກເຈິ້ມດ້ວຍລິດເດດຂອງພະວິນຍານບໍລິສຸດ. ພີ່ນ້ອງທີ່ຮັກ, ນີ້ແຫຼະຄືເມື່ອພະເຈົ້າບໍ່ໄດ້ສະຖິດຢູ່ໃນຮີບພະສັນຍາອີກຕໍ່ໄປ, ແຕ່ພະເຈົ້າສະຖິດຢູ່ໃນຊີວິດຂອງເຮົາ. ເມື່ອພະເຈົ້າສະຖິດໃນຊີວິດຂອງເຮົາ, ເຕັມໄປດ້ວຍພະພອນ, ເຕັມໄປດ້ວຍຄວາມສັນຕິສຸກ, ເຕັມໄປດ້ວຍຄວາມສຸກຊື່ນຍິນດີ. ມີບັນຫາທຸກຢ່າງຢູ່ໃນຊີວິດຂອງເຮົາ, ແຄ່ຕິດດຽວມັນຈະຫຼຸດອອກໄປ, ເພາະເຮົາມີພະເຈົ້າຊ່ວຍກູ້ເຮົາ, ມີພະວິນຍານບໍລິສຸດນຳເຮົາ, ມີພະວິນຍານບໍລິສຸດເຈິ້ມເຮົາ. ເຮົາເພິ່ງພະວິນຍານບໍລິສຸດຂອງພະເຈົ້າ, ເພິ່ງການເຈິ້ມທີ່ມາຈາກສະຫວັນນັ້ນຢູ່ໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ນີ້ແຫຼະຄືສິ່ງທີ່ ຄຣິສຕຽນຕ້ອງມີຄວາມເຊື່ອໃນການອວຍພອນຂອງເຈົ້າຢູ່ໃນຊີວິດຂອງເຮົາ ແລະ ພະເຈົ້າຈະປ່ຽນແປງຊີວິດຂອງເຮົາ, ປ່ຽນແປງຄອບຄົວ. ຢ່າໃຊ້ຄວາມຄິດຂອງຕົນເອງ, ຄິດໃນສິ່ງທີ່ມະນຸດທຳ. ແລະ ຂ້ອຍຂອບຄຸນພະເຈົ້າ. ຄົນທີ່ຍາກຈົນ, ໂອ້ ເຮົາມີຄວາມຍາກຈົນໃນຊີວິດຂອງເຮົາ. ຄິດແຕ່ ໂອ້ ຕົວເອງຊິເຮັດຈັ່ງໃດ? ຈົນ ບໍ່ມີເງິນໃຊ້, ຄອບຄົວຂາດເຂີນ. ພີ່ນ້ອງເຊື່ອວ່າ ພີ່ນ້ອງເປັນລູກຂອງເຈົ້າ, ພະເຈົ້າອວຍພອນພີ່ນ້ອງທຸກເວລາ. ເລີ່ມແຕ່ພີ່ນ້ອງມີຄວາມເຊື່ອຢູ່ໃນຫຼັກຂອງພະຄຳຂອງເຈົ້າ ແລະ ປ່ຽນແປງຊີວິດຂອງເຮົາ. ຢ່າມອງສິ່ງເຮົາ ຕາເຮົາທີ່ມອງເຫັນນັ້ນ, ແຕ່ເຮົາມອງພະສັນຍາຂອງພະເຈົ້າ. ພະເຈົ້າບໍ່ໄດ້ລືມພະສັນຍາ. ພະເຈົ້າອວຍພອນຊົນຊາດອິດສະຣາເອນໄດ້, ພະເຈົ້າກໍອວຍພອນຊີວິດຂອງເຮົາໄດ້. ສຳຄັນຄືຖິ້ມໃຈເກົ່າເອົາໃຈໃໝ່ຈິງໆ, ຍອມປ່ຽນແປງຊີວິດໃໝ່ ແລະ ດຳເນີນຊີວິດຢູ່ໃນຄວາມຊອບທຳຂອງເຈົ້າ, ເຊື່ອຟັງພະເຈົ້າ, ຮັບໃຊ້ພະເຈົ້າ, ປະກາດຂ່າວປະເສີດຂອງພະເຈົ້າ, ນຳອານາຈັກຂອງພະເຈົ້າໄປຕັ້ງຢູ່ໃນຄົວເຮືອນຂອງເຮົາ, ໄປຕັ້ງຢູ່ໃນຄົວເຮືອນຜູ້ດີ, ແລ້ວພະເຈົ້າກໍອວຍພອນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ເປັນຫຍັງພະເຈົ້າຈຶ່ງໃຫ້ເຮົາປະກາດຂ່າວປະເສີດ? ເພາະໄດ້ກຽມວິນຍານເຂົາໄປສູ່ສະຫວັນ, ນຳພະພອນໄປໃຫ້ເຂົາ, ນຳອານາຈັກຂອງພະເຈົ້າໄປໃຫ້ທຸກຄົນທີ່ຢູ່ອ້ອມຂ້າງຊີວິດຂອງເຮົາ. ເພາະວ່າພະພອນຂອງພະເຈົ້າມີມາກມາຍຢູ່ໃນຊີວິດຂອງເຮົາ, ແຕ່ເຮົາຕ້ອງມີຄວາມເຊື່ອ, ດຳເນີນຊີວິດຄວາມເຊື່ອ. ພະເຈົ້າຮັກສາໂລກເຮົາໄດ້, ພະເຈົ້າປົດປ່ອຍເຮົາຈາກຜີມານຊາຕານໄດ້. ເມື່ອພະເຈົ້າປົດປ່ອຍເຮົາອອກຈາກ, ເຮົາຕ້ອງອວຍພອນຊີວິດຂອງຕົນເອງ, ປົດປ່ອຍສິ່ງທີ່ມັນຂັດຢູ່ໃນຊີວິດຂອງເຮົາ, ດຳເນີນຊີວິດຢູ່ໃນຄວາມເຊື່ອ ດ້ວຍການເຊື່ອຟັງຂອງພະວິນຍານບໍລິສຸດຢູ່ເໜືອຊີວິດຂອງເຮົາ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ. ຂອບຄຸນພະເຈົ້າ, ພະບິດາເຈົ້າຂ້າ, ໜູຂໍພະວິນຍານບໍລິສຸດຂອງພະເຈົ້າ ເຈິ່ມລູກຂອງພະອົງ, ຂໍໄຟຂອງພະເຈົ້າເທລົງມາຢູ່ເໜືອສີສະຂອງເຂົາ. ຜີມານຊາຕານຈົ່ງອອກໄປນະບັດນີ້, ສັ່ງໃນນາມຂອງພະເຢຊູ. ຄວາມເຈັບປວດຈົ່ງອອກໄປ, ຄຳສາບແຊ່ງຈົ່ງອອກໄປນະບັດນີ້, ສັ່ງໃນນາມຂອງພະເຢຊູ. ໄຟເທລົງມາຢູ່ເໜືອຊີວິດຂອງເຂົາ. ການເຈິ່ມເທລົງມາ, ພະບິດາເຈົ້າຂ້າ, ສຳຜັດເຂົາທຸກຄົນ. ຂໍພະອົງອວຍພອນພີ່ນ້ອງຂອງຂ້າພະອົງທຸກຄົນ, ອວຍພອນປະເທດລາວ, ອວຍພອນທຸກຄົນທີ່ເຊື່ອໃນພະນາມຂອງພະອົງ ແລະ ອວຍພອນທຸກຄົນທີ່ອ້ອມຂ້າງຂອງຂ້າພະອົງ. ລູກເຊື່ອວ່າພະເຈົ້າເທົ່ານັ້ນເປັນຜູ້ຍິ່ງໃຫຍ່ຢູ່ບົນຊີວິດຂອງລູກຂອງພະອົງ. ສັນຕິສຸກຢູ່ເໜືອຊີວິດຂອງເຂົາ, ພະບິດາເຈົ້າຂ້າ, ດ້ວຍຄວາມຮັກທີ່ມາຈາກອົງພະຜູ້ເປັນເຈົ້າ, ໃນນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ ແລະ ເຮົາພົບກັນໃນຄລິບຕໍ່ໄປເນາະ. ພະເຈົ້າອວຍພອນ.